ສະບາຍດີເນາະ, ມື້ນີ້ເຮົາຈະມາອະທິບາຍການສ້າງຕາຕະລາງຢູ່ໃນ Excel ເນາະ. ການສ້າງໃນຕາລາງໃນ Excel ນະ ມັນຈະມີສອງແບບຫຼັກໆ ຄື ໜຶ່ງແມ່ນເຮົາສ້າງເອງ ເຮົາກຳນົດເອງ, ສອງແມ່ນລະບົບຂອງ Excel ມັນຈະສ້າງມາໃຫ້ ຄິດໄລ່ໃຫ້ ມັນມີຕົວເສີມໃຫ້ເນາະ. ເຮົາມາເບິ່ງກັນເລີຍວ່າມັນແຕກຕ່າງກັນແນວໃດ. ກໍຄືເນາະ ກ່ອນອື່ນໝົດໃຫ້ເຮົາຕື່ມຂໍ້ມູນລົງແຕ່ລະຫົວຂໍ້ຂອງຊ່ອງຕາຕະລາງກ່ອນ. ຫຼັງຈາກນັ້ນເນາະ ຄືສຳລັບແບບທີໜຶ່ງ ຕາຕະລາງທີໜຶ່ງ ໃຫ້ເຮົາທາສີຫ້ອງທີ່ເຮົາຕ້ອງການຈະສ້າງ ແລ້ວເຂົ້າມາທີ່ໜ້າໂຮມ ແລ້ວເຂົ້າມາຕົວນີ້ເນາະ ກຳນົດເສັ້ນຂອງຕາຕະລາງ. ເຮົາຄລິກເອົາແບບນີ້ ເປັນການຂີດເສັ້ນເນາະ. ຫຼັງຈາກນັ້ນເຮົາສາມາດປັບສີ ກໍຄືທາສີໃນຫ້ອງໄດ້ ຄືຢູ່ບ່ອນນີ້ ກໍຄືເຮົາຢາກໄດ້ສີພື້ນຂອງຕາຕະລາງ ຢາກໄດ້ເປັນສີໃດ. ນີ້ ໜັງສືຂອງຕາຕະລາງ ເຮົາເອົາເປັນສີດຳຄືເກົ່າ. ແລະ ຕົວຢ່າງເນາະ ຄືການຄິດໄລ່ຂອງຕາຕະລາງແບບທີໜຶ່ງ. ເນາະ ແລ້ວຕົວນີ້ຫ້ອງຈຳນວນເຮົາ ຕົວຢ່າງໃຫ້ເບິ່ງກໍຄືມີຫຍັງ ມີສອງ ລາຄາເຮົາເອົາເປັນມີສີ່ເນາະ. ແລະ ການຄິດໄລ່ເນາະ ຫາຜົນລວມເນາະ ກໍຄືຄລິບທີ່ແລ້ວເນາະ ແມ່ນຫຍັງ ເຮົາຕ້ອງຂຶ້ນຕົ້ນດ້ວຍໝາຍເທົ່າ ແລ້ວເອົາຫ້ອງຂອງຈຳນວນມາຄູນກັບຫ້ອງຂອງລາຄາ. ຫຼັງຈາກເຮົາ Enter ເຫັນບໍ່ ມັນຈະສະແດງຜົນແຕ່ຫ້ອງດຽວທີ່ເຮົາຄິດໄລ່ ເຫັນບໍ່? ບາດນີ້ເຮົາມາສັງເກດວິທີທີສອງຂອງຕາຕະລາງ ການສ້າງຕາຕະລາງເນາະ ກໍຄືທາສີຄືກັນ ແຕ່ເຮົາເຂົ້າມາທີ່ຄຳວ່າ Insert ແລ້ວສ້າງເອົາ ຄລິກເອົາວ່າຕາຕະລາງ ເຫັນບໍ່? ມັນຈະທາສີຂອບຕາຕະລາງທີ່ເຮົາທາໄວ້ແລ້ວ. ແລ້ວມັນຈະຖາມອີກວ່າ ບ່ອນນີ້ເນາະ ບ່ອນທີ່ເຂົາໃຫ້ຕິກເນາະ ຄັນເຮົາຕິກຕົວນີ້ ມັນຈະໝາຍເຖິງວ່າເອົາຫົວຂໍ້ຂອງນີ້ນະ ມາເປັນຫົວຂໍ້ຫຼັກຂອງຕາຕະລາງເລີຍ. ສົມມຸດເຮົາບໍ່ຄລິກເນາະ ມັນຈະເປັນແບບນີ້ ເຫັນບໍ່? ມັນຈະເອົາຫົວຂໍ້ຂອງລະບົບຫັ້ນມາໃສ່ແທນ. ແຕ່ຄັນເຮົາ ຕົວຢ່າງ ຄັນເຮົາຄລິກເຂົ້າຕົວນີ້ເນາະ ມັນຈະເອົາຫົວຂໍ້ຕົວນີ້ມາເປັນຫົວຂໍ້ຕາຕະລາງເລີຍ. ນີ້ເປັນແບບນີ້. ສ່ວນການຄິດໄລ່ເນາະ ການພິມກໍຄືປົກກະຕິກໍຄືຫຍັງ? ສິນຄ້າໜຶ່ງ ຕົວນີ້ເປັນຫ້ອງຕົວເລກສອງຄືກັນ ຕົວນີ້ເປັນສີ່ເນາະ. ແລ້ວການຄິດໄລ່ເນາະ ເຮັດຫຍັງ? ເຮັດຄິດໄລ່ຄືກັນ ຄືຫຍັງ? ໝາຍເທົ່າ ເອົາຫ້ອງຂອງຈຳນວນມາຄູນກັບຫ້ອງຂອງລາຄາ ແລ້ວ Enter ເຫັນບໍ່? ຄວາມແຕກຕ່າງຈຸດທີໜຶ່ງຂອງຕາຕະລາງເນາະ ແມ່ນຫຍັງ? ເມື່ອເຮົາໃຊ້ສູດຄິດໄລ່ ແລ້ວເຮົາ Enter ມັນຈະໄລ່ໃຫ້ເຮົາເອງ ໂອໂຕ້ເນາະ ແມ່ນບໍ່? ແຕ່ຫ້ອງຕົວນີ້ມັນຈະບໍ່ໄລ່ ແມ່ນບໍ່? ຮູບລັກສະນະສີສັນກໍແຕກຕ່າງກັນ. ແລະ ຕົວນີ້ເນາະ ຂໍ້ກິນປຽບຂອງຕາຕະລາງທີສອງເນາະ ມັນສາມາດຈັດຕົວໃຫຍ່ຫານ້ອຍໄດ້ ຄືລຽງລະດັບ 1 ຫາ 100 ຫຼື 100 ຫາ 1 ໄດ້ເນາະ ຢູ່ໃນຕົວມັນເອງເລີຍ ແບບນີ້ ແບບນີ້. ແລະ ມັນສາມາດກຳນົດວ່າຕ້ອງການສະແດງສິນຄ້າແຕ່ຕົວໃດ ຄືເຮົາບອກວ່າຕ້ອງການແຕ່ໂຕທີໜຶ່ງ ແລະ ໂຕທີສີ່ ມັນກໍເຮັດໄດ້. ແຕ່ສຳລັບຕາຕະລາງໂຕທີໜຶ່ງນີ້ ມັນສາມາດຈັດລຽນໄດ້ ແຕ່ສະແດງສິນຄ້າແຕ່ໜຶ່ງກັບສີ່ນີ້ຈະບໍ່ໄດ້ເນາະ. ຄວາມກິນປຽບຂອງສອງຕາຕະລາງນີ້ແຕກຕ່າງກັນ ກໍຄືບາດນີ້ຕາຕະລາງໂຕນີ້ເນາະ ເຮົາສາມາດປັບສີ ຫຼື ອອກແບບຕ່າງໆໄດ້ອີກ ກໍຄືຢູ່ຫຍັງ? ຢູ່ຄຳວ່າດີໄຊ ຕົວນີ້ ຄໍລັມແລກ ຕົວນີ້ປັບແຕ່ງໄດ້ຫຼາຍຮູບແບບເນາະ. ມັນຈະມີຫ້ອງຂອງຜົນລວມອີກ ເຫັນບໍ່? ເມື່ອເຮົາຄລິກຜົນລວມ ມັນຈະສະແດງຫ້ອງຜົນລວມໃຫ້ອີກບາດໜຶ່ງເນາະ. ສຳລັບການສ້າງຕາຕະລາງຢູ່ໃນ Excel ເນາະ ກໍຈົບເທົ່ານີ້ເນາະ. ບໍ່ມີຫຍັງບໍ່ເຂົ້າໃຈກໍສາມາດຄອມເມັນ ແລະ ຖາມໄດ້ເນາະ.